ພະມະຫາກະສັດຂອງກຳປູເຈຍຈະສະເດັດຢ້ຽມຢາມ ສປປ ລາວ ຢ່າງເປັນທາງການ ໃນໂອກາດເຂົ້າຮ່ວມສະເຫຼີມສະຫຼອງຄົບຮອບ 70 ປີຂອງການສ້າງຕັ້ງສາຍພົວພັນທາງການທູດລະຫວ່າງລາວ ແລະ ກຳປູເຈຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ພະມະຫາກະສັດຂອງກຳປູເຈຍຈະສະເດັດເຢືອນ ສປປ ລາວ ຢ່າງເປັນທາງການ ໃນໂອກາດທີ່ຈະມີການສະເຫຼີມສະຫຼອງຄົບຮອບ 70 ປີ ການສ້າງຕັ້ງສາຍພົວພັນທາງການທູດລະຫວ່າງລາວ ແລະ ກຳປູເຈຍ. ສະຫວັນໃນຂອງຂ່າວໄດ້ມາຈາກແຟນເພຈ ລາວຢູດເຣດິໂອ. ກະຊວງການຕ່າງປະເທດ ແລະ ການຮ່ວມມືສາກົນຂອງກຳປູເຈຍ ລາຍງານຜ່ານໜັງສືພິມ Cambodia News ຂອງກຳປູເຈຍ ໃຫ້ຮູ້ວ່າ ກຳປູເຈຍກຳລັງກະກຽມການຢ້ຽມຢາມຢ່າງເປັນທາງການຂອງພະມະຫາກະສັດ ນະໂຣດົມ ສີຫະມຸນີ ເພື່ອສະເດັດຢ້ຽມຢາມ ສປປ ລາວ ໃນໂອກາດທີ່ທັງສອງປະເທດຈະຮ່ວມສະເຫຼີມສະຫຼອງຄົບຮອບ 70 ປີຂອງການສ້າງຕັ້ງສາຍພົວພັນທາງການທູດລະຫວ່າງລາວ ແລະ ກຳປູເຈຍ ໃນປີ 2026 ນີ້. ການຢ້ຽມຢາມດັ່ງກ່າວໄດ້ຮັບການປຶກສາຫາລືໃນລະຫວ່າງການສົນທະນາວັນທີ 20 ມັງກອນ 2026 ລະຫວ່າງທ່ານ ປລັກ ໂສຮອນ ກັບລັດຖະມົນຕີການຕ່າງປະເທດຂອງກຳປູເຈຍ ແລະ ທ່ານ ບົວແກ້ວ ພູມວົງໄຊ ເອກອັກຄະລັດຖະທູດລາວປະຈຳກຳປູເຈຍ ທີ່ໃກ້ສິ້ນສຸດໜ້າທີ່ແລ້ວ. ກະຊວງການຕ່າງປະເທດກຳປູເຈຍກ່າວວ່າ ເນື່ອງຈາກປີ 2026 ເປັນວາລະຄົບຮອບ 70 ປີຂອງການສ້າງຕັ້ງສາຍພົວພັນທາງການທູດລະຫວ່າງລາວ ແລະ ກຳປູເຈຍ ແລະ ເພື່ອສະເຫຼີມສະຫຼອງໂອກາດພິເສດນີ້ ທັງສອງປະເທດກະກຽມການຢ້ຽມຢາມຢ່າງເປັນທາງການຂອງພະມະຫາກະສັດ ນະໂຣດົມ ສີຫະມຸນີ ໄປຍັງ ສປປ ລາວ. ທ່ານ ໂສຮອນ ທີ່ດຳລົງຕຳແໜ່ງຮອງນາຍົກລັດຖະມົນຕີ ໄດ້ຍ້ອງຍໍທ່ານ ບົວແກ້ວ ສຳລັບຜົນສຳເລັດຕ່າງໆ ໃນໄລຍະປະຈຳການ 4 ປີຢູ່ກຳປູເຈຍ ແລະ ໄດ້ມີການຢ້ຽມຢາມລະດັບສູງເປັນປະຈຳ. ເອກອັກຄະລັດຖະທູດໄດ້ສະແດງຄວາມພູມໃຈທີ່ໄດ້ປະຈຳການຢູ່ກຳປູເຈຍ, ພ້ອມທັງໄດ້ແຈ້ງໃຫ້ທ່ານ ໂສຮອນ ຊາບກ່ຽວກັບການຈັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ປະສົບຜົນສຳເລັດລະຫວ່າງວັນທີ 6 ຫາວັນທີ 8 ມັງກອນ 2026 ເຊິ່ງໄດ້ຮັບຮອງໂຄງການທາງດ້ານການເມືອງຂອງພັກ ແລະ ແຜນເສດຖະກິດ 5 ປີ. ທ່ານ ໂສຮອນ ໄດ້ອວຍພອນໃຫ້ເອກອັກຄະລັດຖະທູດປະສົບຜົນສຳເລັດໃນການປະຕິບັດໜ້າທີ່ໃໝ່ ແລະ ຢືນຢັນຄວາມພ້ອມຂອງກຳປູເຈຍທີ່ຈະໃຫ້ການສະໜັບສະໜູນ ແລະ ກະຮ່ວມມືກັບເອກອັກຄະລັດຖະທູດລາວຄົນໃໝ່ ເພື່ອເສີມສ້າງຄວາມສຳພັນໃຫ້ເຂັ້ມແຂງຍິ່ງໆຂຶ້ນ. ກຳປູເຈຍ ແລະ ສປປ ລາວ ໄດ້ສ້າງຕັ້ງສາຍພົວພັນຢ່າງເປັນທາງການໃນປີ 1956. ສາຍພົວພັນໄດ້ຂະຫຍາຍຕົວຢ່າງຕໍ່ເນື່ອງ ໂດຍໄດ້ຮັບການສະໜັບສະໜູນຈາກການແລກປ່ຽນການຢ້ຽມຢາມລະດັບສູງເປັນປະຈຳ. ໃນປີ 2019 ທັງສອງປະເທດໄດ້ຕົກລົງຍົກລະດັບຄວາມສຳພັນເປັນຄູ່ຮ່ວມມືຍຸດທະສາດທີ່ສົມບູນແບບ ແລະ ຍືນຍົງ. ໃນເດືອນເມສາ 2024 ທ່ານປະທານປະເທດ ທ່ານ ທອງລຸນ ສີສຸລິດ ໄດ້ເດີນທາງໄປຢ້ຽມຢາມກຳປູເຈຍຢ່າງເປັນທາງການ. ອັນນີ້ຄືເນື້ອໃນຂອງຂ່າວເນາະ, ກໍນັບວ່າເປັນກາລະໂອກາດທີ່ດີງາມທີ່ຈະເຮັດໃຫ້ຄວາມສຳພັນລະຫວ່າງລາວ ແລະ ກຳປູເຈຍນີ້ແໜ້ນແຟ້ນຍິ່ງໆຂຶ້ນ, ເຊິ່ງວ່າເຮົາກໍມີຄວາມສຳພັນທາງດ້ານການທູດມານານ 70 ປີເນາະ, ກໍຄືມີແຕ່ອະດີດຈົນຮອດປັດຈຸບັນ ແລະ ກໍຈະຕໍ່ໄປ. ຄົນລາວທົ່ວປະເທດຮູ້ສຶກປີຕິຍິນດີທີ່ພະມະຫາກະສັດຂອງກຳປູເຈຍຈະສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການ, ຍິ່ງເປັນການກະຊັບຄວາມສຳພັນໃຫ້ແໜ້ນແຟ້ນຍິ່ງໆຂຶ້ນ ແລະ ກໍຂໍໃຫ້ຍືນຍາວຕະຫຼອດໄປ. ບາດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືສະຫະປະຊາຊາດຢືນຢັນແລ້ວວ່າ ສປປ ລາວ ແມ່ນຢູ່ໃນເສັ້ນທາງຫຼຸດພົ້ນອອກຈາກສະຖານະປະເທດດ້ອຍພັດທະນາໃນປີນີ້ ຫຼືວ່າປີ 2026 ນີ້. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ ລາວເອັກສ໌. ອີງຕາມບົດລາຍງານການປະເມີນສະພາບການພັດທະນາຄັ້ງລ່າສຸດຈາກອົງການສະຫະປະຊາຊາດ ຫຼືວ່າ UN, ສປປ ລາວ ໄດ້ຮັບການຢືນຢັນ ແລະ ກະສະເໜີໃຫ້ພົ້ນຈາກບັນຊີປະເທດດ້ອຍພັດທະນາ ຫຼືວ່າ Least Development Country ຫຼືວ່າ LDC ພາຍໃນປີ 2026 ນີ້, ເຊິ່ງຖືເປັນຜົນສຳເລັດອັນສຳຄັນໃນການຍົກລະດັບສະຖານະບົດບາດຂອງປະເທດໃນເວທີສາກົນ. ສປປ ລາວ ແມ່ນໜຶ່ງໃນສາມປະເທດ, ເຊິ່ງລວມມີບັງກະລາເທດ ແລະ ກະເນປານ ທີ່ຜ່ານເກນໃນການທົບທວນຄືນຢ່າງຮອບດ້ານ. ຂັ້ນຕອນຕໍ່ໄປແມ່ນການລໍຖ້າການອະນຸມັດຢ່າງເປັນທາງການຈາກສະພາເສດຖະກິດ ແລະ ສັງຄົມແຫ່ງສະຫະປະຊາຊາດ ແລະ ສະມັດຊາໃຫຍ່ສະຫະປະຊາຊາດ. ທັງນີ້, ການກຳນົດລາຍຊື່ປະເທດເຂົ້າ ຫຼືວ່າອອກຈາກປະເທດທີ່ມີສະຖານະດ້ອຍພັດທະນາ ແມ່ນຂຶ້ນກັບກົນໄກການປະເມີນທີ່ເປັນເອກະລາດຂອງສະຫະປະຊາຊາດ, ໂດຍອີງໃສ່ດັດຊະນີຊີ້ບອກຕົວຈິງ. ໃນກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວທີ່ຜ່ານມາ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ໄດ້ເນັ້ນໜັກເຖິງຄວາມສຳຄັນຂອງສະຖຽນລະພາບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ເຊິ່ງເປັນປັດໄຈພື້ນຖານຂອງການພັດທະນາ. ພ້ອມກັນນັ້ນຍັງໄດ້ກຳນົດຕົວເລກຄາດໝາຍການເຕີບໂຕທາງດ້ານເສດຖະກິດ ຫຼືວ່າ GDP ສະເລ່ຍໃຫ້ໄດ້ຢ່າງໜ້ອຍກໍຄື 6% ຕໍ່ປີ ໃນໄລຍະປີ 2026 ຫາປີ 2030 ເພື່ອຮັບປະກັນການປ່ຽນຜ່ານ ຫຼືວ່າ transition period ໃຫ້ມີຄວາມຍືນຍົງ. ການພົ້ນຈາກສະຖານະປະເທດດ້ອຍພັດທະນາ ຈະມີຈຸດເລີ່ມຕົ້ນຂອງການຫັນປ່ຽນໄປສູ່ການເປັນປະເທດກຳລັງພັດທະນາ ຫຼືວ່າ Developing Country ທີ່ມີລາຍໄດ້ປານກາງລະດັບຕ່ຳ ເຊັ່ນກັບປະເທດເພື່ອນມິດໃນອາຊຽນ. ສປປ ລາວ ຈະໄດ້ຮັບຜົນປະໂຫຍດຈາກການນຳໃຊ້ເລື່ອງຂອງເທັກໂນໂລຊີ, ການເຂົ້າເຖິງທະນາຄານເທັກໂນໂລຊີສະຫະປະຊາຊາດ ເພື່ອຍົກລະດັບການຜະລິດໃຫ້ມີຄຸນນະພາບ ແລະ ແຂ່ງຂັນໄດ້ໃນຕະຫຼາດໂລກ. ແລະ ຕໍ່ມາກໍຄືການດຶງດູດການລົງທຶນ, ສ້າງຄວາມເຊື່ອໝັ້ນໃຫ້ແກ່ນັກລົງທຶນຕ່າງປະເທດ, ສ້າງວຽກເຮັດງານທຳ ແລະ ກໍເພີ່ມລາຍໄດ້ໃຫ້ກັບປະຊາຊົນ. ຢ່າງໃດກໍຕາມ, ເພື່ອປ້ອງກັນຜົນກະທົບຈາກການຫຼຸດຜ່ອນເງິນຊ່ວຍເຫຼືອລ້າຈາກສາກົນ, ລັດຖະບານລາວ ຮ່ວມກັບອົງການສະຫະປະຊາຊາດ ແລະ ກໍຄູ່ຮ່ວມພັດທະນາ ໄດ້ມີການສຶກສາ ແລະ ມີການວາງມາດຕະການເລື່ອງຂອງການຮອງຮັບ ເພື່ອໃຫ້ໄລຍະການຫັນປ່ຽນໄປຈົນເຖິງປີ 2029 ເປັນໄປຢ່າງຮັດກຸມ ແລະ ບໍ່ສົ່ງຜົນກະທົບຕໍ່ກັບຄວາມຕໍ່ເນື່ອງຂອງການພັດທະນາປະເທດຊາດ. ການອອກຈາກປະເທດທີ່ມີສະຖານະດ້ອຍພັດທະນາ ມັນມີທັງຂໍ້ດີ ແລະ ຂໍ້ເສຍໃນເວລາດຽວກັນ. ດຽວເຮົາມາເບິ່ງຂໍ້ດີ. ຂໍ້ດີຕົວທີໜຶ່ງ ກໍຄືການຍົກລະດັບຄວາມເຊື່ອໝັ້ນ, ກໍຄືເພີ່ມພາບລັກທີ່ດີໃຫ້ແກ່ປະເທດໃນເວທີສາກົນ ແລະ ກໍດຶງດູດນັກລົງທຶນຈາກຕ່າງປະເທດ ຫຼືວ່າ FDI ໃຫ້ເຂົ້າມາຫຼາຍຂຶ້ນ. ແລະ ຕໍ່ມາກໍຄືດ້ານເສດຖະກິດ, ກໍຄືຈະມີສະຖຽນລະພາບ, ສະແດງໃຫ້ເຫັນວ່າປະເທດມີລາຍຮັບແຫ່ງຊາດສູງຂຶ້ນ ແລະ ກໍມີການພັດທະນາຊັບພະຍາກອນມະນຸດທີ່ດີຂຶ້ນ. ແລະ ຕໍ່ມາກໍດ້ານການເມືອງກໍຈະມີຄວາມໝັ້ນຄົງ, ເປັນການຢືນຢັນເຖິງຜົນສຳເລັດຂອງການວາງແຜນພັດທະນາເສດຖະກິດສັງຄົມຂອງລັດຖະບານ. ບາດນີ້ເຮົາມາເບິ່ງຂໍ້ເສຍໃນການອອກຈາກປະເທດດ້ອຍພັດທະນາ, ກໍຄືຈະສູນເສຍເລື່ອງຂອງສິດທິພິເສດທາງດ້ານການຄ້າ, ຈະບໍ່ໄດ້ຮັບການຍົກເວັ້ນພາສີຂາອອກໃນບາງລາຍການ ເຊັ່ນ GSP ຈາກຢູໂຣບ ຫຼືວ່າອາເມລິກາ, ເຮັດໃຫ້ສິນຄ້າລາວແພງຂຶ້ນ ແລະ ກໍແຂ່ງຂັນໄດ້ຍາກຂຶ້ນ. ແລະ ຕໍ່ມາກໍຄືເງິນກູ້ຢືມດອກເບ້ຍສູງຂຶ້ນ, ຈະບໍ່ໄດ້ຮັບເງິນກູ້ຢືມດອກເບ້ຍຕ່ຳ ຫຼືວ່າ soft loan ຈາກອົງການສາກົນ ຄືກັບຕອນທີ່ຍັງເປັນປະເທດດ້ອຍພັດທະນາ. ແລະ ຕໍ່ມາກໍຈະເປັນການຊ່ວຍເຫຼືອລ້າກໍຈະຫຼຸດລົງ, ງົບປະມານຊ່ວຍເຫຼືອລ້າ ຫຼືວ່າ grants ຈາກຕ່າງປະເທດກໍຈະຄ່ອຍໆຫຼຸດລົງ, ເພາະສາກົນຖືວ່າເປັນປະເທດທີ່ສາມາດເພິ່ງພາຕົນເອງໄດ້ແລ້ວ. ສະຫຼຸບຄືຕໍ່ໄປລາວຕ້ອງຫັນມາເພິ່ງພາຕົນເອງເປັນຫຼັກ ແລະ ກໍຢືນດ້ວຍຕົນເອງເປັນຫຼັກ. ທຶນຊ່ວຍເຫຼືອຕ່າງໆທີ່ເຄີຍໄດ້ມາແບບຟຣີໆ ຕໍ່ໄປກໍຈະບໍ່ມີອີກແລ້ວ. ການກູ້ຢືມເງິນກໍຈະບໍ່ມີການປະນີປະນອມແບບເກົ່າແລ້ວ, ແຖມບໍ່ມີຂໍ້ຍົກເວັ້ນເລື່ອງຂອງເງື່ອນໄຂໃນເລື່ອງຂອງການຄ້າກັບປະເທດອື່ນໆ. ພາສີຕ່າງໆກໍອາດຈະເກັບຕາມມາດຕະຖານສາກົນ ແລະ ອາດຈະລາມໄປຮອດກົດໝາຍລິຂະສິດຕ່າງໆນຳດ້ວຍ, ເປັນຕົ້ນລິຂະສິດຊັບສິນທາງປັນຍາ, ເປັນຕົ້ນແມ່ນເພງ, ໜັງ ຫຼືວ່າສື່ຕ່າງໆ, ລວມທັງລິຂະສິດສິນຄ້າຕ່າງໆທີ່ເຮົາໃຊ້ໃນຊີວິດປະຈຳວັນທີ່ເປັນສິນຄ້າປອມ. ຕໍ່ໄປອາດຈະມີການບັງຄັບໃຊ້ກົດໝາຍລິຂະສິດແບບຈິງຈັງ, ທັງການຈ່າຍເງິນກ່ອນຈຶ່ງສາມາດນຳໃຊ້ໄດ້, ລວມທັງການປັບໃໝຫາກວ່າມີການລະເມີດລິຂະສິດທີ່ເຮົາໃຊ້ແບບສະບາຍທຸກມື້ນີ້ ກໍຍ້ອນວ່າເຮົາຢູ່ໃນສະຖານະຂອງປະເທດດ້ອຍພັດທະນາ. ອັນນີ້ກໍຄືເນື້ອໃນຂອງຂ່າວທັງໝົດທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.